ກັບສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາກະຊິມາກິນສົ້ມໝາກມ່ວງເນາະພໍ່ແມ່ພີ່ນ້ອງ. ໝາກມ່ວງກະສອບພໍ່ແມ່ພີ່ນ້ອງ. ນີ້ກໍຄືແຈ່ວປາແດກເນາະພໍ່ແມ່ພີ່ນ້ອງ. ຈະມາພາມາກິນພໍ່ແມ່ພີ່ນ້ອງ. ໝາກມ່ວງຫຼັງບ້ານເຮົາເອງພໍ່ແມ່ພີ່ນ້ອງ. ກິນໃຫ້ເບິ່ງພໍ່ແມ່ພີ່ນ້ອງ. ໃຫ້ເບິ່ງພໍ່ແມ່ພີ່ນ້ອງ. ນີ້ ນີ້ ແຊບພີ່ນ້ອງ. ສົ້ມຄັກອີ່ຫຼີພີ່ນ້ອງ. ສົ້ມໆ ພີ່ນ້ອງ. ປ່ຽວເລີຍພີ່ນ້ອງ ປ່ຽວມາກເລີຍ. ພາສາລາວຄືວ່າສົ້ມເລີຍພີ່ນ້ອງ. ເຮົາພານໃຫຍ່ໂພດພີ່ນ້ອງ ຢາກສົ້ມໜ້ອຍໜຶ່ງ. ມັນຄືແຈ່ວປາແດກພີ່ນ້ອງ. ຫາກະກ້ອຍມາກິນນີ້. ສົ້ມ ສົ້ມຂະໜາດ. ບໍ່ໄດ້ກິນດົນແຫຼະ ກິນແລ້ວແຊບ. ບໍ່ໄດ້ກິນດົນແຫຼະ ກິນ ມາກິນອີກ. ເຫິງຈັ່ງກິນແລ້ວແຊບ. ຢາດນຳເພິ່ນເນາະ. ຜູ້ໃດເຂົ້າມາເບິ່ງ ຝາກກົດໄລ ກົດແຊນຳເດີພີ່ນ້ອງ. ກໍຝາກໄປຕິດຕາມຢູທູບແດ່ເດີ. ຝາກຢູທູບແລ້ວແຕ່ກາດແຊນແນວພີ່ນ້ອງ. ຊື່ຢູທູບນະ ແຕ່ເປັນພາສາອີສານ. ມ່ວງນີ້ສົ້ມພີ່ນ້ອງ ສົ້ມຂະໜາດ. ໃຫ້ກິນໃກ້ໆ ພີ່ນ້ອງ ເບິ່ງໃກ້ໆ ເບິ່ງ ຂູດຄັກໆ ກ່ອນ ພີ່ນ້ອງ. ແຊບ ໃຫ້ກິນແຮງແຊບພີ່ນ້ອງ ປາແດກແຊບ. ເຜັດຂະໜາດພີ່ນ້ອງ ໃສ່ພິກບໍ່ຫຼາຍປານໃດພີ່ນ້ອງ ຍັງເຜັດນະ. ໃຊ່ ແຊບຂະໜາດ. ທັງແຊບທັງສົ້ມພີ່ນ້ອງ ສົ້ມ. ເກັບມາບັກຫຼາຍພີ່ນ້ອງ ກິນຜູ້ດຽວນະ ເກັບມາຫຼາຍໆ ກິນບໍ່ໝົດພີ່ນ້ອງ ປະມານຫ້າໜ່ວຍກໍກິນບໍ່ໝົດແຫຼະພີ່ນ້ອງ ກິນບໍ່ຫຼາຍ. ເບິ່ງໃກ້ໆ ພີ່ນ້ອງ. ແຊບ. ແດດກໍຮ້ອນພີ່ນ້ອງ ແດດຮ້ອນຂະໜາດ ທັງແດດຮ້ອນ ທັງເປັນສົ້ມເຜັດໆ ນີ້ພີ່ນ້ອງ. ນຳເພິ່ນເນາະ ແນ່ນອນ. ຍັງບໍ່ເຫັນເລີຍ ຕັ້ງຢູ່.